ວັນທີ 14 ພະຈິກ 2025 ນີ້ ຢູ່ທີ່ສະໜາມກິລາບ້ານຊົງໃນຮົ່ມ ກອງກິລາກອງທັບ ໄດ້ມີການແຂ່ງຂັນລະຫວ່າງກະຊວງປ້ອງກັນປະເທດ ແລະ ແຂວງຄຳມ່ວນ. ສຳລັບກະຊວງປ້ອງກັນປະເທດແມ່ນແຂ່ງນັດທຳອິດ ແລະ ສາມາດເກັບໄຊຊະນະໄດ້ດ້ວຍຄະແນນ 29 ຕໍ່ 27, 25 ຕໍ່ 17, 25 ຕໍ່ 19. ການແຂ່ງຂັນໃນຄັ້ງນີ້ຖືວ່າກອງຊົມກອງເຊຍກໍໄດ້ເຂົ້າຊົມເຊຍທີມຂອງຕົນຢ່າງຫຼວງຫຼາຍ ແລະ ມີບັນຍາກາດເບີກບານມ່ວນຊື່ນ. ສຳລັບກິລາບານເຕະຊາຍທີມກະຊວງປ້ອງກັນປະເທດ ກັບທີມບານເຕະກະຊວງປ້ອງກັນຄວາມສະຫງົບ, ເຊິ່ງເປັນການແຂ່ງຂັນເປັນນັດທີສອງຂອງຊາຍ. ເກມການແຂ່ງຂັນຖືວ່າດຸເດືອດພໍສົມຄວນ, ຕ່າງຝ່າຍກໍຢາກເກັບໄຊຊະນະໃຫ້ທີມຕົນເອງ, ບວກກັບກອງເຊຍກໍເຂົ້າຊົມເຊຍທີມຂອງຕົນຢ່າງຄັບຄາໜາແໜ້ນ ແລະ ເບີກບານມ່ວນຊື່ນ, ເຊິ່ງຜົນການແຂ່ງຂັນປາກົດວ່າ ທີມກະຊວງປ້ອງກັນປະເທດສະເໝີກັບທີມກະຊວງປ້ອງກັນຄວາມສະຫງົບ 0 ຕໍ່ 0 ເຮັດໃຫ້ທີມບານເຕະກະຊວງປ້ອງກັນປະເທດແຂ່ງສອງນັດມີ 2 ຄະແນນ.